ເຈົ້າ ທ່ານຜູ້ຊົມ, ອີກໜຶ່ງບັນຍາກາດ ໜຶ່ງສີສັນຂອງການສະເຫຼີມສະຫຼອງບຸນປີໃໝ່ລາວ ຫຼີກລ່ຽງບໍ່ໄດ້ ນັ້ນກໍຄືເລື່ອງຂອງການແຕ່ງກາຍ ເລື່ອງຂອງການນຸ່ງຖື ເພາະວ່າປະເພນີຂອງບຸນປີໃໝ່ລາວ ຖືວ່າເປັນໂອກາດຂອງການພັກຜ່ອນແດ່ ເຈົ້າ ເປັນຂອງການມ່ວນຊື່ນເຮຮາແດ່ ແຕ່ທີ່ສຳຄັນໃຫ້ຮັກສາໄດ້ເຖິງວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ ໂດຍສະເພາະກໍແມ່ນໄວໜຸ່ມຄົນຮຸ່ນໃໝ່ ກໍຄວນທີ່ຈະຮູ້ເລື່ອງຂອງການແຕ່ງກາຍໃຫ້ຖືກຕາມກາລະເທສະ ບໍ່ວ່າຈະເປັນການເຂົ້າວັດທຳບຸນ ຫຼືວ່າການສົມມາ ຫຼືວ່າຈະເປັນການໄປອວຍພອນຢູ່ຕາມສະຖານທີ່ຕ່າງໆກໍດີເນາະ ການແຕ່ງກາຍກໍຖືວ່າໃຫ້ຢູ່ໃນຂະໜົບທຳນຽມປະເພນີອັນດີງາມຂອງຊາດ ເພາະວ່ານີ້ຄືຮີດຄອງປະເພນີທີ່ພວກເຮົາປະຕິບັດ ແລະ ສືບທອດກັນມາແຕ່ບູຮານະການ. ທ່ານຜູ້ຊົມທີ່ເຄົາລົບ, ຍັງມີອີກໜຶ່ງຂ່າວທີ່ເປັນບັນຍາກາດຂອງການສະເຫຼີມສະຫຼອງບຸນປີໃໝ່ ນັ້ນກໍຄືເລື່ອງຂອງບຸນປີໃໝ່ ປາສະຈາກບໍ່ໄດ້ ນັ້ນກໍຄືການຫົດສົງເຊິ່ງກັນແລະກັນ. ດັ່ງນັ້ນ ການຫົດສົງກໍຕ້ອງເບິ່ງເລື່ອງຂອງນ້ຳທີ່ສະອາດ, ບໍ່ຄວນທີ່ຈະເອົານ້ຳເປື້ອນ ຫຼືວ່ານ້ຳທີ່ເຮັດໃຫ້ເກີດມີການລະຄາຍເຄືອງຕໍ່ກັບຜິວໜັງ, ເພາະວ່າການຫົດສົງດ້ວຍນ້ຳສະອາດນີ້ ຖືວ່າເປັນອີກໜຶ່ງຄວາມເຊື່ອຂອງປະເພນີລາວ ທີ່ເປັນການສະລ້າງຊ່ວຍສິ່ງທີ່ບໍ່ດີອອກໄປໃນປີເກົ່າ ແລະ ກະຂໍພອນຕ້ອນຮັບສິ່ງດີໆໃນປີໃໝ່. ໂດຍທົ່ວໄປແລ້ວ, ການຄຳນວນບຸນປີໃໝ່ລາວຈະຄຳນວນຕາມຫຼັກໂຫລາສາດບູຮານລາວ, ເຊິ່ງປົກກະຕິກໍຈະຕົກຢູ່ໃນລະຫວ່າງວັນທີ 13 14 15 ຫຼື 14 15 16 ຂອງເດືອນເມສາ. ສຳລັບປີອະທິກະຈຸລະທິນ ຫຼື ປີທີ່ມີ 366 ມື້ ຈະມີມື້ເນົາສອງມື້ຕໍ່ກັນ ໃນເວລາສາມມື້ ຫຼື ສີ່ມື້ຂອງການສະຫຼອງບຸນປີໃໝ່ລາວ. ມື້ທຳອິດກໍຈະເປັນມື້ສັງຂານລ່ວງ, ມື້ທີສອງຈະເປັນວັນເນົາ, ມື້ສຸດທ້າຍກໍຈະເປັນມື້ສັງຂານຂຶ້ນ ຫຼື ເອີ້ນວ່າມື້ຂຶ້ນປີໃໝ່ລາວ. ມື້ສັງຂານລ່ວງແມ່ນມື້ທຳອິດຂອງການສະຫຼອງປີໃໝ່ລາວ. ໂດຍທົ່ວໄປເຈົ້າຂອງເຮືອນກໍຈະອະນາໄມເຮືອນຊານໃຫ້ສະອາດງາມຕາ, ພ້ອມທັງຫ້າງຫາກະກຽມດອກໄມ້ເຄື່ອງຫອມ, ຈັດແຕ່ງພາຄາວພາຫວານເພື່ອໄປຖວາຍໃຫ້ພະສົງຢູ່ວັດ. ຫຼັງເວລາຖວາຍເພນແລ້ວ, ພະສົງກໍຈະອັນເຊີນພະພຸດທະຮູບລົງຈາກບັນລັງ ຫຼື ບຸດສະບົກ ເພື່ອໃຫ້ພຸດທະສາສະນິກະຊົນໄດ້ຫົດສົງດ້ວຍນ້ຳອົບນ້ຳຫອມທີ່ກະກຽມໄວ້ ໃຫ້ເປັນສິລິມົງຄົນແກ່ຕົນ ແລະ ຄອບຄົວ. ພໍ່ເຮືອນແມ່ຊານກໍຈະພ້ອມກັນກັບຕ່າວເມືອເຮືອນ ເພື່ອອາລາທະນາພະພຸດທະຮູບທີ່ບູຊາຄູ່ເຮືອນລົງມາຮ້ານຈາກຫິ້ງ ເພື່ອຫົດສົງຂໍພອນໃຫ້ເປັນສິລິມົງຄົນແກ່ເຮືອນຊານຂອງຕົນນຳອີກ. ມື້ເນົາເປັນມື້ໝາຍວ່າ ຈຶ້ງຢູ່, ບໍ່ເຄື່ອນຍ້າຍ, ບໍ່ຍົກຍ້າຍ. ມື້ເນົາຍັງໝາຍເຖິງມື້ທີ່ຢູ່ໃນລະຫວ່າງກາງຂອງການປ່ຽນສັງກາດ ຫຼື ການປ່ຽນປີຈຸລະສັກກະລາດ ຈາກມື້ສັງຂານລ່ວງ ຫຼື ມື້ສົ່ງທ້າຍປີເກົ່າເພື່ອຕ້ອນຮັບປີໃໝ່, ມື້ສັງຂານຂຶ້ນ ຫຼື ມື້ປີໃໝ່ ຕາມປະຕິທິນແລ້ວ ເພື່ອກະກຽມບຸນປີໃໝ່ລາວ, ພະສົງສາມະເນນຈະເນົາຢູ່ວັດເພື່ອສູດມຸງຄຸນໃຫ້ພອນ. ຝ່າຍຄາລະວາດຈະພ້ອມພາກັນຈັດແຫ່ນາງສັງຂານທີ່ໄດ້ປະກວດຄັດເລືອກກັນມາແລ້ວ. ການແຫ່ມະໂຫລະສົບຕ່າງໆ ຈະຄ້າຍຄືກັນໃນທົ່ວປະເທດ. ມື້ສັງຂານຂຶ້ນເປັນມື້ຂຶ້ນປີໃໝ່ລາວ ແລະ ປີຈຸລະສັກກະລາດ ຈະເລື່ອນຕົວເລກຂຶ້ນອີກໜຶ່ງປີ. ພ້ອມດຽວກັນກໍຈະເປັນມື້ສຸດທ້າຍຂອງການສະຫຼອງປີໃໝ່ລາວ. ມື້ສັງຂານຂຶ້ນ ຫຼື ມື້ຂຶ້ນປີໃໝ່ ຍັງຖືເປັນວັນໂຮມຍາດພີ່ນ້ອງ ແລະ ຈະຖືເອົາໂອກາດນີ້ເປັນການສົມບັດສົມມາຜູ້ມີພະຄຸນຂອງຕົນ ອັນມີພໍ່, ແມ່, ຜູ້ເຖົ້າ, ຜູ້ແກ່ປະຈຳວົງຕະກູນ ແລະ ບຸກຄົນທີ່ເຮົາເຄົາລົບ. ສະເໜ່ຂອງບຸນປີໃໝ່ລາວ ແມ່ນການໃຊ້ນ້ຳສະອາດຫົດສົງ ເພື່ອເປັນການສົ່ງຄຳອວຍພອນເຊິ່ງກັນແລະກັນ. ພ້ອມດຽວກັນນີ້ກໍມີການກະກຽມນ້ຳສະອາດທີ່ປຸງດ້ວຍນ້ຳອົບນ້ຳຫອມ, ຂີ້ໝິ່ນ, ມີດອກໄມ້ນານາຊະນິດ ເພື່ອນຳໄປຫົດສົງພະພຸດທະຮູບ ແລະ ຫົດສົງຜູ້ໃຫຍ່. ຫຼາຍຄົນຈຶ່ງເອີ້ນບຸນປີໃໝ່ລາວອີກຊື່ໜຶ່ງວ່າ ບຸນຫົດນ້ຳ. ການສົມມາຄືການຍອມຮັບສຳນຶກຜິດໃນສິ່ງທີ່ຕົນໄດ້ລະເມີດ, ລ່ວງເກີນ ຫຼື ປະພຶດບໍ່ດີຕໍ່ບຸກຄົນທີ່ຢູ່ສູງກວ່າຕົນ, ບໍ່ວ່າຈະດ້ວຍກາຍ, ວາຈາ, ໃຈກໍຕາມ. ໃນພິທີສົມມາ, ລູກຫຼານຈະແຕ່ງຂັນຫ້າເພື່ອຂໍຂະມາພໍ່ແມ່ເຖົ້າແກ່ ແລະ ບຸກຄົນທີ່ຕົນເຄົາລົບ, ພ້ອມທັງຂໍລະໂທດອັນຈະເປັນບາບເປັນກຳແກ່ຕົນໃນພາຍພາກໜ້າ, ແລ້ວຈາກນັ້ນກໍຈະຫົດສົງລ້າງຊ່ວຍພວກເພິ່ນ. ພ້ອມດຽວກັນນີ້, ຜູ້ທີ່ຢູ່ໃນວົງການສິລະປະກຳ ເຊັ່ນ ນາດຕະສິນ, ນັກຟ້ອນ, ນັກດົນຕີ, ຊ່າງພາບ, ຊ່າງຄວັດ, ຊ່າງປັ້ນ, ນັກກະວີ, ນັກແຕ່ງ, ນັກສະແດງ, ນັກປະດິດ ແລະ ອື່ນໆ ຈະພ້ອມພາກັນມາເຕົ້າໂຮມເພື່ອສະແດງຄວາມຮູ້ບຸນຄຸນຕໍ່ຄູບາອາຈານ, ເຊິ່ງເປັນປະເພນີໃຫ້ລູກຫຼານໄດ້ສືບທອດກັນຕໍ່ໆມາ. ໃນພິທີນີ້, ເຄື່ອງບູຊາແບບລາວເດີມຈະປະກອບດ້ວຍ ໝາກພ້າວ, ໝາກກ້ວຍ, ຄຳໝາກ, ຢາເສັ້ນ, ເຄື່ອງຫອມຕ່າງໆ ແລະ ດອກໄມ້ຂາວນານາພັນ. ອົງປະກອບຕົວແທນຄູບາອາຈານແມ່ນປູ່ລືສີ ແລະ ອົງພະຄະເນດ, ພ້ອມດ້ວຍຫົວໂຂນຕົວລະຄອນໃນວັນນະກຳເລື່ອງຕ່າງໆ. ຈຸດເດັ່ນອີກຢ່າງໜຶ່ງຂອງການສະຫຼອງໃນມື້ຂຶ້ນປີໃໝ່ລາວກໍຄື ຜູ້ຄົນຈະພາກັນແຫ່ລົງຫາດລົງດອນເພື່ອຕົບຫາດຊາຍ, ອັນໝາຍເຖິງການຕົບປັ້ນສັນແຕ່ງດິນຊາຍໃຫ້ເປັນທາດ ຫຼື ເປັນສາມທ່ານ ຄ້າຍດັ່ງຮູບປັ້ນ ແລະ ຕົບແຕ່ງເອ້ຍ້ອງດ້ວຍທຸງທິວ, ສັດ, ພາຫະນະປະຈຳຕົວຂອງນາງສັງຂານ ທີ່ເອີ້ນວ່າສັດ 12 ລາສີ, ພະປະຈຳວັນເກີດ ແລະ ລິງລາຍມົງຄົນຕ່າງໆ ເພື່ອເປັນການບູຊາຜູ້ຮັກສາແຫຼ່ງນ້ຳ. ໃນວັດທີ່ສ້າງໃໝ່, ອອກຕົນຍາດໂຍມຈະຖວາຍດິນຊາຍໃຫ້ແກ່ວັດ, ໂດຍເຊື່ອວ່າຕົນໄດ້ຮ່ວມເປັນສ່ວນໜຶ່ງໃນການສ້າງຖາວອນວັດຖຸໃຫ້ຄົງຢູ່ເປັນແກ່ນສານໃນພຸດທະສາສະໜາ ແຕ່ນີ້ເມືອເບື້ອງໜ້າ. ໃນຕອນຄ້າຍແລງຂອງວັນດຽວກັນ, ພະສົງໃນວັດກໍຈະລັ່ນຄ້ອງໄຊ ແລະ ຕີກອງໃຫຍ່ ເພື່ອເຕືອນບອກເຖິງການຂຶ້ນສັງກັດປີໃໝ່ລາວ. ສ່ວນຝ່າຍຄາລະວາດຈະພ້ອມພາກັນອາລາທະນານິມົນອົງພະພຸດທະຮູບທີ່ມີໄວ້ບູຊາໃນເຮືອນຊານມາເຊັດຂັດໃຫ້ເງົາງາມ ກ່ອນທີ່ຈະນຳຂຶ້ນສູ່ຫິ້ງຮ້ານ ທີ່ຈັດແຕ່ງດ້ວຍເຄື່ອງຫອມທູບທຽນ, ຈຶ່ງພາລູກຫຼານໄຫວ້ພະຮັບສິນໃນຕອນຫົວຄ່ຳ, ຈຶ່ງຖືວ່າຄົບຖ້ວນບໍລິບູນໃນການສະຫຼອງປີໃໝ່ລາວ. ສຳລັບປີໃໝ່ລາວ ພ.ສ. 2568 ມີກຳນົດສະຫຼອງສາມມື້ ຄື ວັນທີ 14 ມື້ສັງຂານຫຼວງ ກົງກັບວັນຈັນ, ວັນທີ 15 ມື້ເນົາ ກົງກັບວັນອັງຄານ ແລະ ວັນທີ 16 ເປັນມື້ຂຶ້ນປີໃໝ່ລາວ ກົງກັບວັນພຸດ.